ຕອນໃດຊິກັບເມືອໃຊ້ຊີວິດຢູ່ບ້ານ ຊິຢູ່ໄທອີກນານບໍ່? ຊຶ່ງກະເປັນຄຳຖາມທີ່ແບບມັນຕອບຍາກ ຍາກເດ້ພີ່ນ້ອງເນາະ. ໃນຍຸກສະໄໝນີ້ ໃນຍຸກທີ່ແບບວ່າທຸກສິ່ງທຸກຢ່າງລ້ວນໃຊ້ເງິນ, ການທີ່ເຮົາຈະກັບເມືອໃຊ້ຊີວິດຢູ່ບ້ານນີ້ ມັນກໍແບບວ່າຕ້ອງວາງແຜນໃໝ່ ແລ້ວກໍຕ້ອງຄິດ ແລ້ວກໍຕ້ອງມີເງິນເກັບເນາະ. ຫຼັກໆນີ້ກໍຄືເງິນເກັບ, ຖ້າບໍ່ມີເງິນນີ້ ມັນກະບໍ່ສາມາດທີ່ຈະຢູ່ຕາມບ້ານນອກ ຫຼືວ່າຕາມຊົນນະບົດໄດ້ ເພາະວ່າຕາມຊົນນະບົດມັນຫາເງິນຍາກ ຍາກ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະມາກິນເຂົ້າພີ່ນ້ອງ, ມື້ນີ້ກະວັນຢຸດເນາະ, ກິນເຂົ້າໄດ້ຜັດກະເພົາປາໝຶກນີ້ແຫຼະ ປະມານນີ້. ກັບເຂົ້າກະບໍ່ມີຫຍັງຫຼາຍພີ່ນ້ອງ, ອັນນີ້ກະເປັນກັບເຂົ້າໄກ່ຍ່າງເຫຼືອມື້ເຊົ້ານີ້ ກະເລີຍແບບວ່າເກັບໄວ້ກິນຊ່ວງທ່ຽງເນາະ. ເຮົາສອງຄົນກະມາເຮັດງານຢູ່ເມືອງໄທພີ່ນ້ອງ, ມາຫາເງິນຫາທອງເພື່ອຄອບຄົວເນາະ. ກະຄືຢ່າງທີ່ຕົ້ນຄລິບເນາະ, ມື້ນີ້ເຮົາກະຊິມາຕອບຄຳຖາມທີ່ວ່າມີຄົນຖາມເຮົາມາວ່າ ຕອນໃດຊິກັບເມືອໃຊ້ຊີວິດຢູ່ບ້ານ ແລະກະຊິຢູ່ໄທອີກນານບໍ່ຊີ້ນະ. ເອົາຈິງໆເນາະ, ກັບມາໄທຄັ້ງນີ້ມັນກະເຮັດໃຫ້ເຮົາແບບວ່າປ່ຽນຄວາມຄິດຫຼາຍຢ່າງພີ່ນ້ອງ. ໜຶ່ງມາກະແນ່ນອນແຫຼະເນາະ, ໃນຍຸກສະໄໝນີ້ມັນກະເງິນເປັນສິ່ງສຳຄັນເນາະ, ແຕ່ເຮົາກະສອງຄົນກະບໍ່ຮູ້ວ່າຊິໄດ້ກັບເມືອແບບວ່າໃຊ້ຊີວິດຢູ່ບ້ານຕອນໃດເນາະ. ກ່ອນອື່ນກະຂອບຄຸນເນາະ, ຂອບຄຸນປະເທດໄທ, ຂອບຄຸນຄົນໄທທີ່ໃຫ້ໂອກາດ. ສິ່ງທີ່ສຳຄັນທີ່ສຸດເຮົາຢາກຂອບຄຸນກໍຄືພີ່ປ້ານ້າອາຫຼາຍຄົນເນາະ ທີ່ເຂົ້າມາໃຫ້ກຳລັງໃຈເຮົາສອງຄົນ, ທີ່ເມດຕາເຮົາສອງຄົນຊີ້ນະ. ເຮົາກະສອງຄົນກະມາສູ້ຊີວິດໃນເມືອງໃຫຍ່ປະເທດໄທຊີ້ນະພີ່ນ້ອງ. ກັບມາຄັ້ງນີ້ກໍຄືຢ່າງທີ່ເຮົາເວົ້າແຫຼະວ່າ ມັນຕ້ອງຄິດຫຼາຍໆຢ່າງເນາະ ການທີ່ເຮົາຈະກັບເມືອໃຊ້ຊີວິດຢູ່ບ້ານແບບຊີ້ນະ. ແລະກະມີພີ່ປ້ານ້າອາແນະນຳເຮົາສອງຄົນວ່າຢ່າຟ້າວກັບເນາະ ເພາະວ່າຍັງອາຍຸຍັງນ້ອຍ ຫຍັງປະມານນີ້ຫັ້ນນະ. ເຮົາຍອມຮັບວ່າການທີ່ເຮົາມາຢູ່ປະເທດໄທ ຫຼືວ່າເຮົາທຳກ່ຽວກັບໂລກອອນລາຍເນາະ ກະໄດ້ແບບວ່າຂໍ້ຄິດດີໆ ແລ້ວກະໄດ້ກຳລັງໃຈແບບວ່າຄ່ອນຂ້າງທີ່ຈະຫຼາຍຈາກພີ່ປ້ານ້າອາຫຼາຍໆຄົນທີ່ແບບວ່າຮັກແພງ ແລະກະຫວັງດີກັບເຮົາສອງຄົນເນາະ ທີ່ເມດຕາເຮົາສອງຄົນ. ອັນນີ້ເຮົາກະຂອບຄຸນ ຂອບຄຸນ ຂອບຄຸນອີ່ຫຼີເນາະ, ຂອບຄຸນຈາກໃຈແບບຊີ້ນະ. ນັ້ນແຫຼະພີ່ນ້ອງ, ຊີວິດໃນເມືອງໃຫຍ່ມັນກະຊິປະມານນີ້ເນາະ. ເຮົາກະໄດ້ແບບຄຸຍກັນຫຼາຍສິ່ງຫຼາຍຢ່າງກັບການໃຊ້ຊີວິດ ຫຼືວ່າຊີວິດຄູ່ ຫຼືວ່າການທີ່ຈະກັບເມືອໃຊ້ຊີວິດຢູ່ບ້ານ. ຫຼັກໆເລີຍກະຄຸຍກັນວ່າຕ້ອງມີເງິນເກັບກ່ອນເນາະ, ເພາະວ່າກະມີຫຼາຍໆຄົນແນະນຳວ່າຕ້ອງມີເງິນເກັບ ແລ້ວກະຕ້ອງແບບວ່າອາຍຸຫຼາຍຂຶ້ນກວ່ານີ້ກ່ອນຈະກັບເມືອໃຊ້ຊີວິດຢູ່ບ້ານຊີ້ນະ. ເພາະວ່າການທີ່ເຮົາກັບເມືອໃຊ້ຊີວິດຢູ່ບ້ານນີ້ ແນ່ນອນແຫຼະເນາະ ມັນບໍ່ມີລາຍໄດ້ ແລ້ວກະມັນກະບໍ່ມີວຽກເຮັດງານທຳຊີ້ນະ. ແລ້ວກະໃນຍຸກສະໄໝນີ້ກະຍອມຮັບວ່າມັນເປັນຍຸກສະໄໝທີ່ປ່ຽນໄປຫຼາຍພີ່ນ້ອງ, ບໍ່ມີເງິນມັນກະຢູ່ບໍ່ໄດ້ເນາະ, ໂດຍສະເພາະຄົນທີ່ມີຄອບຄົວຄືເຮົາແບບຊີ້ ມີລູກແບບຊີ້ເນາະ, ເພາະວ່າລູກນີ້ຕ້ອງກິນຕ້ອງໃຊ້ແບບຊີ້ນະ ໃນຍຸກສະໄໝນີ້ແບບຊີ້ນະ. ຄືເຮົາມາຫາເງິນນີ້ກະຕ້ອງຝາກໃຫ້ລູກທຸກເດືອນພີ່ນ້ອງ, ແລ້ວກະຝາກໃຫ້ພໍ່ແມ່ນຳແບບຊີ້. ພໍ່ແມ່ກະເປັນບາງເດືອນ ບາງເດືອນກະບໍ່ໄດ້ຝາກໃຫ້ພໍ່ແມ່ເນາະ, ກະແລ້ວແຕ່ ຖ້າເກີດວ່າມີທຸລະ ຫຼືວ່າຕ້ອງໃຊ້ເງິນກະຕ້ອງຝາກແບບຊີ້ນະ. ສ່ວນລູກນີ້ຄືຂາດບໍ່ໄດ້ ເພາະລູກເຮົາກະຍັງກິນນົມຢູ່ພີ່ນ້ອງ, ຍັງບໍ່ໄດ້ອອກນົມເລີຍແບບຊີ້ ນົມກ່ອງແບບຊີ້ນະ, ກະຕ້ອງຝາກເມືອໃຫ້ລູກຊື້ຢູ່ຊື້ກິນແບບຊີ້ນະ ກັບເຂົ້າກັບນ້ຳ. ຕາມຊົນນະບົດ ຊ່ວງນີ້ມັນກະເປັນຊ່ວງໜ້າຝົນ ກະໄຄແດ່ພີ່ນ້ອງ, ດີຂຶ້ນເນາະ ການອາຫານການກິນແບບຊີ້ນະ, ໜໍ່ມົງໜໍ່ໄມ້ ເຫັດແບບຊີ້ກະພໍໄດ້ກິນຫັ້ນນະ. ແຕ່ຖ້າເກີດວ່າຕົກເຂົ້າສູ່ໜ້າແລ້ງນີ້ ຕາມບ້ານນອກຕາມຊົນນະບົດນີ້ ມັນກະຫາກິນກະຄ່ອນຂ້າງທີ່ຈະຍາກພີ່ນ້ອງເນາະ, ເພາະວ່າຢູ່ລາວເຮົາຫັ້ນ ມັນແບບ ຄືມັນຍັງຂາດຫຼາຍສິ່ງຫຼາຍຢ່າງເນາະ ແບບວ່າທີ່ຈະເຮັດໃຫ້ເຮົາແບບວ່າສາມາດດຳລົງຊີວິດຢູ່ໄດ້ ຫຼືວ່າເຮັດໃຫ້ເຮົາແບບຢູ່ໄດ້ແບບຊີ້ນະ. ຫຼັກໆກໍຄືແບບວ່າເງິນນີ້ແຫຼະພີ່ນ້ອງເນາະ. ເຮົາກໍຄົນໜຶ່ງຄິດວ່າ ຖ້າເຮົາມີເງິນສັກກ້ອນໜຶ່ງເນາະ ເຮົາຢາກແບບຢາກໄດ້ທີ່ ຢາກເຮັດແບບການກະເສດແບບຊີ້ນະ, ເພາະວ່າມີພີ່ປ້ານ້າອາຫຼາຍຄົນກໍແນະນຳວ່າ ການກະເສດນີ້ຄືເປັນຫົນທາງດຽວທີ່ຈະລອດ. ເຮົາກໍມານັ່ງຄິດສອງຄົນວ່າ ເອີ ມັນກໍຄວາມຈິງໃດ໋ ຖ້າເກີດວ່າເຮົາມີທີ່ດີໆຈັກແປງໜຶ່ງເນາະ ແບບຊີ້ ເຮົາເຮັດການກະເສດແບບຊີ້ນະ ເຮົາແບບວ່າມີຢູ່ມີກິນແບບຊີ້ ເຮົາໂດຍທີ່ເຮົາແບບປະຢັດຄ່າໃຊ້ຈ່າຍແບບຊີ້ນະ. ແຕ່ວ່າຖ້າເຮົາຊິມີແບບດິນແບບຄືຢ່າງທີ່ເຮົາເວົ້ານີ້ ມັນກໍຕ້ອງແນ່ນອນພີ່ນ້ອງ ມັນກໍຕ້ອງມີເງິນເກັບ ຕ້ອງມີເງິນກ່ອນສັກກ້ອນໜຶ່ງ ມັນເຖິງຈະເຮັດໄດ້ແບບຊີ້ນະ. ຖ້າເກີດວ່າເຮົາບໍ່ມີເງິນນີ້ ມັນກໍບໍ່ສາມາດທີ່ຈະເຮັດໄດ້. ເຮົາກໍເລີຍຄິດວ່າ ເອີ ບັ້ນປາຍຊີວິດຢາກມີເງິນເກັບສັກກ້ອນໜຶ່ງ ແລ້ວກໍຢາກຊື້ແບບຊື້ດິນສັກແປງໜຶ່ງແບບຊີ້ນະ ເອົາໄວ້ເຮັດຢູ່ເຮັດກິນແບບຊີ້ນະ. ໃນຄວາມຄິດ ເວລາເຮົາແກ່ເຖົ້າໄປຢູ່ບ້ານນອກ ເຮົາກະບໍ່ຮູ້ວ່າຊິເຮັດຫຍັງແບບຊີ້ນະ. ເຮົາກໍຕ້ອງແບບການກະເສດນີ້ແຫຼະ ຄືຫົນທາງດຽວທີ່ຈະລອດໃນຍຸກສະໄໝນີ້ແບບຊີ້ນະ. ອັນນີ້ຄືກະຄຸຍກັນສອງຄົນແຫຼະພີ່ນ້ອງ ບໍ່ຮູ້ວ່າຊິເປັນຈິງບໍ່ຫັ້ນນະ ກະຍັງບໍ່ຮູ້ເລີຍພີ່ນ້ອງເນາະ ເພາະວ່າອະນາຄົດມັນກະບໍ່ມີໃຜແນມເຫັນແບບຊີ້ນະ. ເຮົາກະບໍ່ຮູ້ດອກວ່າອະນາຄົດເຮົາຈັກຊິເປັນຈັ່ງໃດ ແຕ່ວ່າເຮົາກະມາຫາເງິນ ກະພາກັນຕັ້ງໃຈເກັບເງິນ ພາແບບວ່າການແບບວ່າປະຢັດເກັບອອມເນາະ. ເພາະວ່າຄືຢ່າງເຮົາເວົ້າເນາະວ່າ ເງິນມັນເປັນສິ່ງສຳຄັນຫັ້ນນະ. ຢູ່ບ້ານເຮົານີ້ບໍ່ມີເງິນນີ້ລຳບາກ ລຳບາກໄດ໋ພີ່ນ້ອງ. ຫຼາຍໆຄົນ ຫຼາຍໆຄູ່ກະດີ້ນລົນເຂົ້າມາຫາເງິນຫາທອງຢູ່ເມືອງໄທແບບຊີ້ນະເນາະ ເພາະວ່າຢູ່ໄທອະ ຄ່າແຮງສູງກວ່າຢູ່ບ້ານ ແລ້ວກະເ ເຮັດໃຫ້ເຮົາແບບວ່າມີຢູ່ມີກິນ ຄອບຄົວມີຢູ່ມີກິນ ເວລາເຮົາແບບວ່າມາຫາເງິນແລ້ວກໍສົ່ງກັບບ້ານກັບຫຍັງແບບຊີ້ນະ. ຫຼາຍໆຄົນກໍເຮັດໃຫ້ແບບຄອບຄົວແບບສຸກສະບາຍຂຶ້ນ ບາງຄົນກໍໄດ້ຫຼາຍສິ່ງຫຼາຍຢ່າງເດ້ພີ່ນ້ອງ ການມາຫາເງິນຢູ່ເມືອງໄທແບບຊີ້ນະ ກໍແລ້ວແຕ່ບາງຄົນເນາະ. ອັນນີ້ແຫຼະພີ່ນ້ອງ ນີ້ກະເຮົາກໍມາຫາເງິນກໍເພື່ອນີ້ແຫຼະ ເພື່ອລູກເພື່ອຫຍັງນີ້ແຫຼະ ເຮົາກໍໄດ້ພີ່ນ້ອງເອີຍ. ມີລູກມີຫຍັງແລ້ວກໍຄ່າໃຊ້ຈ່າຍມັນກໍຫຼາຍແບບຊີ້ນະ. ຫຼາຍໆຄົນກໍຢູ່ບ້ານບໍ່ໄດ້ ກໍຕ້ອງຈຳເປັນຕ້ອງແບບດີ້ນລົນເຂົ້າມາຫາເງິນຢູ່ເມືອງໄທແບບຊີ້ນະ. ເຮົາກໍຖືວ່າເປັນຄັ້ງທີສອງເນາະ ທີ່ເຮົາແບບເຂົ້າມາຢູ່ປະເທດໄທແບບຊີ້ນະ. ຄັ້ງແລກກໍຍັງບໍ່ທັນມີລູກມີຫຍັງ ແລ້ວກໍມາຢູ່ຕັ້ງແຕ່ອາຍຸ 14 15 ພຸ້ນແຫຼະພີ່ນ້ອງ ຈຳໄດ້ເນາະ 14 15 ມາຕອນຊ່ວງໄວລຸ້ນ ກະຫາເງິນກະບໍ່ຄ່ອຍແບບວ່າໄດ້ເງິນປານໃດ ເພາະວ່າຊ່ວງໄວລຸ້ນນະເນາະ ມັນກະຕັ້ງໃຈເກັບເງິນ ກະຍັງບໍ່ທັນແບບວ່າຄິດຫຍັງມາກມາຍ ຍັງບໍ່ທັນແຕ່ຕັ້ງໃຈເກັບເງິນຂະໜາດນັ້ນນະ ແຕ່ວ່າກະໄດ້ຢູ່ ແຕ່ກະບໍ່ຫຼາຍແບບຊີ້ນະ. ແຕ່ພໍເຮົາມີຄອບຄົວແລ້ວກະເຮົາເປັນຜູ້ໃຫຍ່ຂຶ້ນເນາະ ຄວາມຮັບຜິດຊອບໂນ່ນນີ້ນັ້ນ ມີຄອບຄົວແລ້ວ ຄວາມຄິດເຮົາມັນກະປ່ຽນໄປຫຼາຍຢ່າງພີ່ນ້ອງເນາະ. ເຮັດນັ້ນເຮັດນີ້ກະຢາກເພື່ອຄອບຄົວ ແລ້ວກະຢາກເພື່ອອະນາຄົດແບບຊີ້ນະ ເພາະວ່າວັນເວລາມັນກະບໍ່ເຄີຍຖ້າເຮົາເດ້ພີ່ນ້ອງເນາະ. ນັບມື້ເຮົາແກ່ໄປແກ່ໄປແບບຊີ້ນະ ນັບມື້ເຮົາຊິບໍ່ມີເຫື່ອມີແຮງ ກະມີພີ່ປ້ານ້າອາຫຼາຍຄົນກະແນະນຳເຮົາຫຼາຍຢ່າງ ໄດ້ຂໍ້ຄິດແບບຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ເພິ່ນບອກວ່າລຳບາກຕອນນີ້ມັນກະດີກວ່າແບບເຮົາລຳບາກຕອນເຖົ້າ ກະແມ່ນຄວາມເພິ່ນເດ້ພີ່ນ້ອງເນາະ ທີ່ແບບແນະນຳເຮົາເຂົ້າມາແບບຊີ້ນະວ່າ ເພາະວ່າຕອນເຖົ້ານີ້ແນ່ນອນແຫຼະເນາະ ຮ່າງກາຍເຮົາມັນກະບໍ່ແຂງແຮງແລ້ວແບບຊີ້ນະ ແລ້ວກະອາຍຸເຮົາກໍຫຼາຍຂຶ້ນ ຖ້າເກີດວ່າເຮົາລຳບາກ ບໍ່ມີເງິນເກັບຕອນເຖົ້ານີ້ ເຮົາກໍຊິລຳບາກສອງເທົ່າເນາະ. ກໍເລີຍຄິດວ່າ ຄຸຍກັນກັບເມຍວ່າ ເຮົາຍັງໜຸ່ມຍັງນ້ອຍຢູ່ແບບຊີ້ນະ ອາຍຸຍັງບໍ່ທັນແບບຫຼາຍຂະໜາດນັ້ນ ກະຫາກ່ອນ ຫາໄປກ່ອນແບບຊີ້ນະ ເພາະວ່າຖ້າເກີດວ່າອາຍຸຫຼາຍແລ້ວມັນຊິລຳບາກນະ. ກະຄຸຍກັນສອງຄົນພີ່ນ້ອງ. ຖາມວ່າຄິດຮອດບ້ານບໍ່? ຄິດຮອດເນາະ ຫຼັກໆກະຄືຄິດຮອດລູກເນາະ. ແຮງນີ້ແບບວ່າເມຍນີ້ແຮງແບບຄິດຮອດລູກ ບໍ່ມີມື້ໃດບໍ່ຄິດຮອດລູກເນາະ. ຕອນຊ່ວງທີ່ນາງມາໃໝ່ໆ ແບບປະລູກມາໃໝ່ໆແບບຊີ້ນະພີ່ນ້ອງ ແບບໄຫ້ ນອນກະໄຫ້ແບບຊີ້ນະ ແບບວ່າຄິດຮອດລູກແບບຊີ້ນະ. ມັນແບບເປັນຫຍັງທີ່ແບບວ່າຄວາມຄິດຮອດ ຫຼືວ່າຄວາມຄິດເຖິງນີ້ມັນທໍລະມານເດ້ພີ່ນ້ອງ. ເຮົາເຂົ້າໃຈເນາະ ສຳລັບຜູ້ຍິງແລ້ວແບບ ຄຳວ່າແມ່ເນາະ ມັນໜັກໜ່ວງໃດ໋ ສຳລັບແບບວ່າກັບແບບລູກແບບຊີ້ນະ ການທີ່ຈາກລູກຈາກຫຍັງມາແບບຊີ້ນະ ເພາະວ່າບໍ່ເຄີຍຫ່າງກັນເລີຍພີ່ນ້ອງ. ຕັ້ງແຕ່ເຮົາມີລູກມີຫຍັງນີ້ ເຮົາກະແບບເຮົາມາຫາເງິນຄົນດຽວແບບຊີ້ເນາະ ແລ້ວກະເມຍກະຕາມລົງມາຊີ້ ເມຍກະຢູ່ບ້ານເກືອບ 4 ປີ 5 ປີແຫຼະພີ່ນ້ອງ ຢູ່ກັບລູກແບບຊີ້ນະ ລວມໆແລ້ວກະ 4-5 ປີພຸ້ນແຫຼະພີ່ນ້ອງ. ເຮົາກະພໍຄອດລູກແລ້ວ ເຮົາກະໄດ້ລົງມາຫາຄົນດຽວ ແຕ່ວ່າເຮົາມາຫາຄົນດຽວກະ ມັນກະບໍ່ໄດ້ເງິນນະເນາະ ເຮົາກະຝາກເມືອໃຫ້ລູກໃຫ້ຫຍັງ ແລ້ວກະຄ່າໂຮງຄ່າຫ້ອງເຮົາໂນ່ນນີ້ນັ້ນ ມັນກະຫຼາຍຢ່າງ ມັນກະເລີຍບໍ່ຄ່ອຍໄດ້ເງິນແບບຊີ້ນະ. ນັ້ນແຫຼະ ກະປະມານນັ້ນແຫຼະເນາະພີ່ນ້ອງ ກະເປັນກຳລັງໃຈໃຫ້ເດີ ສຳລັບຄົນລາວຫຼາຍຄົນຫຼາຍຄູ່ທີ່ມາສູ້ງານໃນເມືອງໃຫຍ່ປະເທດໄທເນາະ. ຂໍໃຫ້ທຸກຄົນຕັ້ງໃຈ ແລ້ວກະປະຢັດເກັບອອມ ທີ່ສຳຄັນກະຢູ່ໃຫ້ມັນຖືກຕ້ອງຕາມກົດໝາຍຂອງປະເທດໄທເນາະ. ຄລິບນີ້ກະບໍ່ຫຍັງຫຼາຍ ເຮົາກະຊິໄດ້ປິດຄລິບແລ້ວ ເອົາໄວ້ພໍ້ກັນຄລິບໜ້າເດີ. ສະບາຍດີ ສະຫວັດດີຄັບຜົມ.